ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ ຢູ່ທີ່ໝູ່ບ້ານຜາຕົງເຫຼືອງກັນເນາະ. ຄລິບນີ້ກໍເປັນອີກຄລິບໜຶ່ງທີ່ບ່າວບຸນນຳຈະພາທຸກຄົນໄປຢາມບ່າວຄູນເນາະ ໄປຖາມຄວາມຮູ້ສຶກ ໄປຖາມອີ່ຫຍັງຕ່າງນີ້. ແມ່ເຖົ້າແພດນີ້ເຮົາຕ້ອງໄດ້ລົມເພິ່ນ ນ້ອງເຂີຍ ແມ່ເຖົ້າແພດນີ້ເຮົາຕ້ອງລົມ ເພາະວ່າເພິ່ນເອົາເຄື່ອງໄປໄວ້ເຮືອນພໍ່ບຸນໄທບໍ່ໄດ້ເນາະ. ໂດຍ ເຮົາຕ້ອງໃຫ້ມານັ່ງພີ້ ນອນພີ້ເອົາ ເພິ່ນຢູ່ພີ້ເອົາ ເພາະມັນນັ່ງມຸກແລ້ວເລືອກແລ້ວ. ແລ້ວບັດນີ້ຄືວ່າແຫຼະ ແມ່ເຖົ້າແພດກະເພິ່ນກະໄປເລືອກບໍ່ມັກຫຼັງນັ້ນອີກເນາະ ບໍ່ໄດ້ເນາະ ເພາະເອົາເປັນຊື່ ເຮືອນນີ້ຄືໄປນອນເທິງຫັ້ນເດີ ເຮືອນເດີ ບໍ່ ຫຼັງເທິງພຸ້ນ ຫຼັງເທິງພຸ້ນ ເທິງໆພຸ້ນ ບໍ່ໄປພີ້ ອັນນີ້ຂອງເຂົາເດີ ນີ້ຂຶ້ນພີ້. ການຈັດການນີ້ເບິ່ງຫັ້ນແລ້ວກ່ອນເນາະ ເຮົາຜູ້ໃດເໝາະສົມຢູ່ແບບໃດກໍຊິຈັດໃຫ້. ໂອ້ໂທ້ ອັນນີ້ໃຫຍ່ຮຶດດີຂະໜາດເລີຍ. ຊິປູກສາລີຫຼາຍໆລະປີນີ້ນະ. ປີໜ້ານີ້ໃຫ້ມັນເປັນອານາຈັກໄກ່ເລີຍພີ່ນ້ອງເອີຍ. ບໍ່ລ້ຽງຫຍັງກໍມີແຕ່ລ້ຽງໄກ່ນີ້ແຫຼະ. ລ້ຽງໄກ່ຂາຍ ລ້ຽງໄກ່ກິນພີ່ນ້ອງເອີຍເນາະ ເປັນອາຫານ. ໄປລົມເບິ່ງອ້າຍຄູນກ່ອນບາດນີ້. ນີ້ ຫຼັງນີ້ພີ່ນ້ອງເອີຍ ຄິດວ່າຊິໃຫ້ທາງແມ່ເຖົ້າແພດຢູ່ເນາະ ມີແມ່ເຖົ້າແພດ ແມ່ເຖົ້າມີ ແລ້ວກໍອາດຈະເປັນໄປໄດ້ບ່າວວາດເນາະ ກັບຈອມໃຈ ຖ້າເພິ່ນມາ ຖ້າບໍ່ມາກໍຈຳເປັນແຫຼະພີ່ນ້ອງເອີຍ. ແຕ່ແນວໃດກໍຊິໃຫ້ໄດ້ມາ ແນວໃດກໍໃຫ້ໄດ້ມາ. ບໍ່ແມ່ນວ່າຊິສົ່ງເສີມເດີພີ່ນ້ອງເດີ. ແນວໃດເພິ່ນກໍເລືອກເອງ. ໂອ້ ອັນນີ້ແຂກເພິ່ນມາແຕ່ເຊົ້າເດ້ນີ້ນະ ບໍ່ວ່າຊິມາແຕ່ເຊົ້າແທ້. ສ່ວນຫຼາຍຄົນໂລເຂົ້າມາຕິກໆແລ້ວພີ່ນ້ອງເອີຍເນາະ. ສະບາຍດີ. ອາດ ມາແຕ່ເຊົ້າແທ້ນໍ. ມື້ວານນີ້ບໍ່ໄດ້ຢູ່. ເພິ່ນມາຫຼິ້ນນຳພີ່ນ້ອງເອີຍ. ນີ້ແຫຼະ ແຕ່ລະມື້ແຕ່ລະວັນ. ມື້ນີ້ຖືວ່າເປັນອັນແຂກຜູ້ທີໜຶ່ງທີ່ມາ. ໂອ້ ສາວລີພຸ້ນນະ ແຂກມາຢາມ. ສາວລີຫາກໍຕື່ນ. ກຳລັງພັດທະນາ ບໍ່ທັນແລ້ວເທື່ອ. ຄັນແລ້ວພຸ້ນແຫຼະ ຈະເປັນຮູບເປັນຮ່າງພຸ້ນແຫຼະກະ. ເຊີນທ່ຽວຕາມສະບາຍເດີ. ເຂົາເຈົ້າເຫັນແຕ່ຢູ່ໃນເຟສເນາະພີ່ນ້ອງເນາະ. ຖືວ່າ ໂອ້ ໂດ່ງດັງລະພີ່ນ້ອງ ເປັນທີ່ທ່ອງທ່ຽວທີ່ໂດ່ງດັງລະ. ບ່າວບຸນນຳກະພູມໃຈທີ່ສ້າງຈຸດນີ້ຂຶ້ນມາໃຫ້ທຸກຄົນໄດ້ມາເຫັນເນາະ. ເພິ່ນກໍມາລຳຫຼິ້ນ. ອ້າຍຄູນ ອ້າຍຄູນຈ໋າ. ອັນນີ້ພີ່ນ້ອງບໍ່ໄດ້ມຸງເທົ່າໃດເນາະ. ອ້າຍຄູນນ້ອຍ ເອີ ພໍ່ອາຈານເພິ່ນຂຶ້ນມານອນແລ້ວກັບອ້າຍຄູນ ບໍ່ປະບໍ່ຖິ້ມກັນເນາະ ອ້າຍຄູນເນາະ. ອ້າຍຄູນ ຄ່ອຍເພງ ຄ່ອຍເພງເດີ ອ້າຍຢາກລົມ. ນ້ອງເປັນໄຂ້ດີແລ້ວນີ້ ນີ້ ນ້ອງເປັນໄຂ້ດີແລ້ວ. ຍັງວ່າໄອຢູ່ ເປັນແນວໃດ? ອ້າວ ຈຸດລົງໄຟຢູ່ພື້ນ ຈຸດລົງໄຟຢູ່ພື້ນ. ອ້າຍຄູນເຮັດສວນມັນປີກາຍກໍໄດ້ໂທລະສັບໜ່ວຍໜຶ່ງ ເພິ່ນກໍ ໂອ້ ພີ່ນ້ອງ ຄັກເນາະ. ເຂົາອີນູນບໍ່ໄດ້ຫຍັງເລີຍເນາະ. ບໍ່ໄດ້ຫຍັງ. ມັນໄປຊື້ຫຍັງວະຫື? ໄປຊື້ເຫຼົ້າ. ຊື້ເຫຼົ້າແທ້ເນາະ ຊື້ເຫຼົ້າໝົດເນາະ. ເອີຍ ພໍ່ຕາຈັນຫັ້ນ ເອີຍ ແຂງແຮງນະອີ່ຫ່າເດີ ແຂງແຮງເດີ. ແຂກເພິ່ນກໍມາລໍຫຼິ້ນຕາມນັ້ນ. ຈະໄດ້ລົມທາງຍາແມ່ເນາະພີ່ນ້ອງເນາະ ເພາະວ່າອັນນີ້ນີ້ ອາດຈະໄດ້ເອົາມ້າງແປ້ນພື້ນເນາະ ແປ້ນພື້ນຫັ້ນນະ ເອົາມາເຮັດຢູ່ກອງລ່າງ ໃຫ້ຜູ້ເຖົ້າຜູ້ແກ່ຢູ່ພີ່ນ້ອງເອີຍ. ບ່າວບຸນນຳຄິດວ່າຈະເຮັດແບບນັ້ນພີ່ນ້ອງ. ເພາະວ່າຈະໃຫ້ເຂົາເຈົ້າຢູ່ເທິງນີ້ ເພາະວ່າແຂກມາຫຼາຍພີ່ນ້ອງ ມາຫຼາຍແລ້ວບໍ່ມີບ່ອນຍ່າງເນາະ. ສະນັ້ນເຮົາອາດຈະເຮັດເປັນໜ້າບ້ານຕໍ່ໄປເນາະ. ສ່ວນເຮືອນຄົວນັ້ນໄວ້ຫັ້ນຄືເກົ່າ ເອົາໄວ້ແຕ່ງຢູ່ຄົວກິນ ຫຼືວ່າຄັນວ່າສົມມຸດເຮືອນຄົວພີ້ແລ້ວເນາະ ເຮົາຈະສອນເຂົາເຈົ້າຄົວຢູ່ເທິງ ຕໍ່ນ້ຳຂຶ້ນເທິງ. ສ່ວນໂຕນີ້ເຮົາກໍຈະມ້າງໄປປະກອບຢູ່ລົກໄກ່. ໄປເຮັດລົກໄກ່ຕື່ມ ເພາະໄກ່ເຮົາຂະຫຍາຍຂຶ້ນຫຼາຍເດ້ພີ່ນ້ອງເອີຍເນາະ. ທຸກຢ່າງຈະບໍ່ມີຖິ້ມ ແມ້ແຕ່ສັງກະສີແຜ່ນໜຶ່ງເຮົາກໍບໍ່ໄດ້ຖິ້ມ ເຮົາຈະໄດ້ເອົາໄປປະຍຸກເຮັດເປັນຫຼັງໃໝ່ເນາະ. ໂອ້ ຂຶ້ນໄດ້ຢູ່ເນາະ. ບໍ່ຢ້ານລະ ຄິດວ່າຊິຂຶ້ນບໍ່ໄດ້ນີ້ພີ່ນ້ອງເອີຍ. ນີ້ແມ່ເຖົ້າແພດນີ້ ເອີ ຄຸນ ແມ່ເຖົ້າແພດນີ້ ເຮົາອອກເນາະ ອັນນັ້ນເປັນເຮືອນຂອງພໍ່ບຸນໄທກ່ອນເນາະ. ພໍ່ບຸນໄທ. ຢ້ານເຂົາຊິວ່າຫັ້ນເນາະ. ເຂົາຊິວ່າ ແລ້ວເຮົາອອກໄປຢູ່ຫຼັງນີ້ເນາະ ນີ້ຫຼັງໂຕນີ້ເອົາ. ຜູ້ເຖົ້ານີ້ ເອ ເຮົາຢູ່ນຳກັນເນາະ ມີແມ່ເຖົ້າມີ ແມ່ເຖົ້າແພດ ເຮົາຢູ່ນຳກັນກໍໄດ້ແນ່ເນາະ. ກໍຢູ່ນຳກັນນະ. ແມ່ນເຮືອນກວ້າງເດ້ ເນາະ ເຮືອນກວ້າງເດ້ເນາະ ເຮືອນກວ້າງໆ. ໂອ້ ອ້າຍຄູນກໍຮູ້ເດ້ພີ່ນ້ອງເອີຍ. ອ້າຍຄູນແທ້ມັກແລ້ວເນາະ ຫຼັງນີ້ເນາະ. ເອີ ມັກແທ້ໆແລ້ວແມ່ນບໍ່? ຍັງ ຖືວ່າອັນນີ້ບໍ່ທັນແລ້ວເດ້ນ້ອງ ຕື່ມມື້ໜຶ່ງແລ້ວບຸນແລ້ວ ເພິ່ນກະວ່າແປງກະເບິດ ເຮັດປະຕູໃສ່ໝົດກໍງາມບາດນີ້. ແລ້ວນີ້ເພິ່ນກະເຮັດແບບອັນນີ້ ເຮັດແບບເຮືອນເຂົາອັນສາລີນະນີ້ ເຮັດອັນເຮົານັ່ງອີງໄດ້ນະ. ເອີ ພີ່ນ້ອງເອີຍເນາະ ດີອົກດີໃຈ ຂອບໃຈເດີອ້າຍຄູນເດີ ທີ່ຢູ່ຄຽງຂ້າງອ້າຍ. ໄປນີ້ເຮົາກະໄປລົມເລື່ອງເບົານູນບາດນີ້. ນູນນີ້ຕ້ອງໃຫ້ຢູ່ນຳຜູ້ໃດເນາະ ຢາກໃຫ້ຢູ່ນຳອີຕິກແຫຼະເນາະ ຜົວເມຍກັນເດ້ເນາະ ແມ່ນບໍ່? ມັນຊິໂຮມແຍ່ລະອ້າຍ. ໂຮມແຍ່ລະກະມີລູກກະຢູ່ນຳເມຍຫັ້ນ. ສ່ວນອີພໍ່ອີແມ່ຫັ້ນກະຢູ່ນຳກັນກະໄດ້ ເຮືອນເຍີເນາະ ແບ່ງກັນເນາະ. ແບ່ງກັນ. ເອີ ພໍ່ແມ່ເຂົາກະບໍ່ລຳຢູ່ດອກເນາະ ດົນໆເຂົາໄປຫາກິນແມ່ນບໍ່? ໄປຫາກິນແຫຼະ. ຊິວ່ານັ້ນນະພີ່ນ້ອງ ປະຢັດພື້ນທີ່. ສ່ວນອັນເຂົາບັກເອກບັກວາດນີ້ເຮັດຊະໄດ້ຫວາ? ບັກເອກນີ້ຈະໄວ້ໃສຫວາ ຄັນມັນມານະ? ຢູ່ນຳພໍ່ບຸນໄທໄດ້ບໍ່? ບັກເອກນີ້ກະຢູ່ຫຼັງນັ້ນນະ ຫຼັງໄກ. ແລ້ວເລື່ອງອັນອີມຸກ ເລື່ອງອີຈອມ ອີຈອມກັບບັກວາດນີ້ ຄັນແນວໃດກໍຕ້ອງເອົາກັນແຫຼະເນາະ ເຂົາມັກກັນເດ້ເນາະ. ຊັ້ນກໍໃຫ້ເຂົາຢູ່ນຳກັນເນາະ. ຢູ່ນຳກັນ. ຈຳເປັນແຫຼະພີ່ນ້ອງເອີຍ ເຮົາຫ້າມມັນບໍ່ໄດ້ເດ້ ເຂົາເຈົ້າຮັກມັກກັນເອງເນາະ. ເອີ ກະບໍ່ແນ່ໃຈພີ່ນ້ອງ ອັນນີ້ກະຄາດເດົາ ແຕ່ວ່າເຮົາຊິໄດ້ເຂົ້າໄປເບິ່ງວ່າເຂົາຢູ່ແບບໃດກັນແບບໃດເນາະ. ສາວລີຊິກເຂົ້າລະ ເອົ້າ ຜົວໜຶ້ງເຂົ້າ ເມຍຊິກເຂົ້າໃຫ້ລະເນາະ. ພີ່ນ້ອງເອີຍເນາະ. ມື້ຄືນນີ້ມາຈັກໂມງບໍ່ ຈຶ່ງມາ? ອ້າຍນະ ນ້ອງນະ? ເອີ ນ້ອງໄປທ່ຽວຢູ່ພຸ້ນນະ. ເອີ ໄປທ່ຽວ. ມື້ນີ້ຕອນສວຍລະຢູ່ທ່າເດີ ເພາະວ່າມັນຊິມີຄົນເພິ່ນມາຢາມເຮົາດຽວນີ້ຕື່ມແຫຼະ. ເພິ່ນມາຢາມ ມາ ເອີ ມາແຕ່ 6 ໂມງແລ້ວ. ມື້ນີ້ເພິ່ນມາ 4 ໂມງ. ມື້ນີ້ເພິ່ນມາສອງຄົນລະເດ້ ເພິ່ນມາຫຼິ້ນນຳ. ມາແຕ່ທາງໃດ? ນາອຸ້ມນີ້ນະ. ໂອ້ ມານາອຸ້ມເຮົານີ້ນະ. ແມ່ນລະ. ເອົາ ຂອບໃຈຫຼາຍ. ລຸງເພິ່ນຢູ່ວຽງ ເພິ່ນມາຢາມ ລະພາເພິ່ນມາຫຼິ້ນມາຊົມ. ໂອ້ ໂດຍໆ ທາງນີ້ບໍ່ຫຼົງແລ້ວເນາະ ຕິດປ້າຍມາແລ້ວເນາະ. ແມ່ນລະ. ບໍ່ຕິດທາງກາງແລ້ວ ມັນ ປູ້ນ ພາກັນຂຶ້ນເໜືອໝົດຕະຫຼອດເນາະ. ເອີ ກໍເລີຍພາກັນຊິໄປແປງຫຼັກໃໝ່ ພາກັນອີງຊົ່ວຄາວແລ້ວຢູ່ທາງສາມແຍກຫັ້ນນະ. ອັນນີ້ພໍ່ເຖົ້າຈັນ ອັນນີ້ນະ. ມື້ອື່ນນີ້ກໍເລີ່ມໄດ້ຊ່າງມາເຮັດວຽກຕໍ່ແລ້ວເດ້ນີ້. ອ້າຍຄູນສານເປັນແບບນີ້ບໍ່? ບໍ່ເປັນ. ບໍ່ເປັນເນາະ. ເຂົາສານງາມເນາະ. ສານ ງາມດີ ງາມຫຼາຍຊ່ອງພີ່ນ້ອງ. ໂອ້ ຈະບໍ່ໄດ້ໄປຮຽນນຳເຂົາບໍ່ແບບນີ້ນະ? ເອີ ຮຽນງາມດີ. ໂອ້ ຮູ້ຊື່ໝົດເລີຍ ເຂົາຮູ້ຊື່ເຮົາໝົດເລີຍ. FC ເດ້ເນາະ FC ພັນແທ້ເດ້. ເພິ່ນນະພີ່ນ້ອງເນາະ ເພິ່ນພາກັນມາຢາມ. ເຮັດຫຍັງກິນຕອນເຊົ້າ ສາວລີ? ເຮັດຫຍັງກິນເຮີ? ບອກຜົວເດີ ຄັນນັ້ນລະພາກັນອອກຕະຫຼາດເດີ. ອ້າຍໄດ້ໄປຊັກເຄື່ອງ. ປາດໂທ້ ອ້າຍໄລ່ໄປຊັກເຄື່ອງ ນ້ອງກະຊັກຊ່ວຍຜົວເດີ. ໂອ້ ຊັກ ນ້ອງກະຊັກອັນສາມເທື່ອແລ້ວ. ນ້ອງຊັກສາມເທື່ອ. ໂດຍ ລະມື້ ເອີ ປ່ຽນກັນຊັກກັນກ່ອນເດີ. ເອີ ເຄີຍ ອັນພວກນ້ອງປ່ຽນກັນຊັກໃຫ້ກັນເດີ. ລາວກໍເຄີຍຊັກໃຫ້ນ້ອງນັ້ນເດີ. ໂອ້ ໂອ້ ເພິ່ນປ່ຽນກັນ ດີ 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 ສຸດຍອດ ສຸດຍອດເດີ. ປ່ຽນກັນ ປ່ຽນກັນຊັກເນາະ. ໂອ້ ດີ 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 ດີ. ປົງເຂົ້າເດີ. ພີ່ນ້ອງເອີຍ ເຫັນບໍ່ ໃນທີ່ສຸດເຂົາເຈົ້າກໍປັບຕົວເຂົ້າຫາກັນ. ການລະດົມນີ້ແຫຼະພີ່ນ້ອງ ຄົນເຮົາບໍ່ມີອັນໃດຊິເໜືອຄວາມອົດທົນ ແລ້ວກໍຄອຍໂອ້ຄອຍລົມກັນພີ່ນ້ອງເອີຍເນາະ. ເພິ່ນຊິກແລ້ວເດ້ນ້ອງ ເພິ່ນຊິກມື້ກີ້ແລ້ວ. ນັ້ນແຫຼະພີ່ນ້ອງເອີຍເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.